ບໍ່ຫຼາຍປານໃດ ກໍມີເທົ່ານີ້ແຫຼະ. ໂອ້ ດຽວເດີ ນ້ອງງາມກ່ອນ. ອັນນີ້ກີຕາເນາະ ກີຕາໄຟສາມ ເບສໜຶ່ງ. ເປັນຫຍັງຄືມີຫຼາຍ? ຍ້ອນວ່າຫຼິ້ນມາເລື້ອຍໆ ບໍ່ອາຈານ? ເອົາຄວາມຈິງເລີຍອາຈານ ຄວາມຈິງເລີຍ. ກະຕົວເອງເປັນມືກີຕາເນາະ ກະເວົ້າເຖິງວ່າກະຫຼິ້ນມາແລ້ວກະສະສົມມານຳຫັ້ນລະ. ໂດຍ ໂດຍ ໂດຍ. ອັນນີ້ເປັນກີຕາໂປ່ງ ແລະ ແຕ່ລະໂຕນີ້ອາຈານຊື້ມາດ້ວຍຕົວເອງເບິດເລີຍຫວາ? ແມ່ນລະ. ໂອ້ ວ່າຢາກຂໍຢືມໃຜຈັກຄົນມາໄວ້ເປັນຂອງນັ້ນ ມັນ ເຂົາບໍ່ໃຫ້ຢືມ. ໂອເຄ ໂຕນີ້ຮູບຮ່າງເທ່ດີເນາະ. ຮະ ຂອງແຈັກສັນໂຕນີ້ ເປັນກີຕາລີດ. ມັນ ກີຕາເມທັລ ຕ່າງກັນຈັ່ງໃດອາຈານ? ພວກນີ້ກໍ ມັນກໍເວົ້າເລື່ອງຂອງການໃຊ້ງານມັນ ພວກນີ້ກໍເປັນອັນນະ ພວກເອົາໄວ້ໃຊ້ເພງລັອກ ເພງອັນເມທັລ ເອົາໄວ້ລີດ ໄວ້ໂຊໂລ ໄວ້ຫຍັງ ໂດຍ ຢ່າງດຽວໂຕນີ້. ແລ້ວໂຕນີ້ເປັນຫຍັງມັນບໍ່ມີສາຍ? ໂຕນີ້ສົງໄສມັນບໍ່ໄດ້ຈັບມັນດົນແລ້ວ ມັນຢາກອັນນັ້ນ ສາຍມັນກໍຫາຍໄປເລີຍ ມັນກໍຂີ້ໝ້ຽນກໍກິນໄປເລີຍ ມັນກໍຫາຍໄປເລີຍ. ລຸ້ນນີ້ດີ ນ້ອງວ່າແລ້ວ ເພາະວ່າສາຍມັນບໍ່ຕ້ອງເອົາອອກ ໝ້ຽນມັນຈະຫາຍໄປເອງ. ໂອເຄ ແລ້ວສະຫຼຸບແລ້ວແມ່ນອາຈານມີຫຼາຍໜ່ວຍຊີ້ ມີໜ່ວຍທີ່ແບບເປັນຍອດດວງໃຈເຮົາບໍ່ ວ່າຕ້ອງໜ່ວຍນີ້ ໜ່ວຍນີ້ ກໍຄືໜ່ວຍນີ້? ຄວາມຈິງ ຄວາມຈິງ ມັກສຸດນະອາຈານ ມັກສຸດໜ່ວຍໃດ? ຄວາມຈິງມັກໝົດທຸກໂຕແຫຼະ ແຕ່ວ່າເວົ້າເລື່ອງເຖິງການໃຊ້ງານມັນເນາະ ສົມມຸດເພງທົ່ວໄປກໍຈະໃຊ້ ສ່ວນມາກຈະແມ່ນໂຕນີ້. ສ່ວນຫຼາຍແມ່ນໂຕນີ້ເນາະ. ຖ້າເປັນເພງລັອກແດ່ກໍອາດຈະແມ່ນໂຕນີ້ກັບໂຕນີ້ ສອງໂຕນີ້. ໂຕນີ້ກໍບໍ່ຄ່ອຍໄດ້ໃຊ້ ມັນເກົ່າລະ. ອາຈານມີເບສນຳ? ແມ່ນ. ມືເບສເກົ່າ ແລະເປັນເບສມາແຕ່ນຳອາຈານຕອນນັ້ນເລີຍບໍ່ນີ້? ບໍ່ ຫາກໍມາຊື້ໃໝ່. ຊື້ໃໝ່. ແລະອັນນີ້ ອັນນີ້ຂໍແນະນຳເລີຍ ເປັນແຊັກໂຊໂຟນ ລອງເປົ່າເບິ່ງ ຈະມີສຽງ. ເປົ່າໄດ້ດູດ ໃຫ້ລູກອາຈານໂນ່ເນາະ. ອັນນີ້ກໍຄືເປັນເຄື່ອງທີ່ເອົາໄວ້ເຮັດຄວາມສະອາດບັນດາກີຕາຂອງອາຈານ. ເຮົາມາເບິ່ງຫ້ອງອັດຂອງອາຈານ ມີຫຼາຍຢ່າງເລີຍ. ນອກຈາກກີຕາທີ່ອາຈານມີລະ ຍັງມີ ກອງ ເຂົາເອີ້ນ ບໍ່ແມ່ນນະອາຈານ ອັນນີ້. ໂອ້ ອັນນີ້ຫວາ? ໂດຍ. ອັນນີ້ແມ່ນຈານດາວທຽມ. ແຊັງ. ແຊັງ. ອາຈານບອກແລ້ວ. ແລະມີນີ້ນຳ. ມີພິນ. ພິນເປັນເຄື່ອງດົນຕີລາວບໍ່ອາຈານ? ແມ່ນລະ. ໂອ້ ຍັງຫຼິ້ນໄດ້ບໍ່ອາຈານ? ຫຼິ້ນໄດ້ ແຕ່ມັນຍັງຫຼິ້ນໄດ້ ແຕ່ເຮົາຫຼິ້ນມັນບໍ່ໄດ້. ອາຈານບໍ່ຄ່ອຍໄດ້ຫຼິ້ນເນາະພິນ ເພາະວ່າ ເນີ ເປັນພວກໄມ ພວກເອົາໄວ້ອັດສຽງຮ້ອງຄືເມື່ອກີ້. ໂອ້ ນີ້ໆໆເນາະ ໄມ ໄມ ໄມ. ແລ້ວກະມີເສົາເບົ້າ ແລ້ວກະ ໂອເຄ ແລ້ວກະມີກັບນັ້ນກັບນີ້ ກັບຂີ້ເຫຍື້ອ. ນ້ອງເບິ່ງປະມານນີ້ກໍພໍລະ ດຽວເບິ່ງຫຼາຍ ດຽວອັນຂອງອ້າຍອາດຈະເສຍກໍໄດ້. ທ່ານຜູ້ຊົມ ແລະຕອນນີ້ເຮົາກໍໄດ້ມາຢູ່ໃນຫ້ອງອັດສຽງຢູ່ຂ້າງໃນສະຕູດິໂອແລ້ວເນາະ ແລະຕອນນີ້ອອດກະໝົດໜ້າທີ່ແລ້ວສຳລັບໄລຍະອັດສຽງ ເພາະວ່າອອດບໍ່ໄດ້ຮ້ອງ ນັກຮ້ອງຢູ່ກຽມພ້ອມແລ້ວ ແລ້ວເຮົາຈະມາເຖິງຂັ້ນຕອນອັດສຽງແທ້ໆເລີຍ. ສູ້ບໍ່? ສູ້. ມ່ວນ ເພງເຮົາຕ້ອງມ່ວນ. No Society. ຈະເມື່ອຍລ້າຊ້າໄປ ກໍຄົງຈະບໍ່ດີ ຖ້າເຮົາມີຝັນກັບເຖິງຈຸດນີ້ ກໍຕ້ອງຫາວິທີເພື່ອຕາມຫາຫົວໃຈ ເສັ້ນທາງຝັນມັນອາດແສນໄກ ມີບາງຄັ້ງທີ່ເຮົາທໍ້ໃຈ ໂອ້ ເມື່ອມີຊີວິດຕ້ອງມີວັນນັ້ນ ແມ້ນວ່າມັນຢູ່ໄກ ບໍ່ເກີນກວ່າໃຈຈະໄປເຖິງ ອາດຈະຜິດຫວັງ ແລະ ຕ້ອງເສຍໃຈ ໃຫ້ອົດທົນໄວ້ ແລະ ວັນນັ້ນມັນຈະມາເຖິງ. ໂອ້ ເຢຍ. ທ່ານຜູ້ຊົມ ແລະ ທັງໝົດນີ້ກໍຄືໂຕຈິງຂອງອາຈານໂນ່ ມະໂນໄຊເນາະ ທີ່ພວກເຮົາໄດ້ມາຄົ້ນຄວ້າກັນເລີຍວ່າ ມື້ນີ້ອາຈານມີຂັ້ນຕອນການເຮັດວຽກຈັ່ງໃດແດ່ ດຳເນີນວຽກຈັ່ງໃດ ນັບຕັ້ງແຕ່ການໃສ່ສຽງເພງ, ສຽງດົນຕີ, ການເຮັດຈັງຫວະຫຍັງຕ່າງໆຫັ້ນແຫຼະ ແລະ ສຸດທ້າຍກໍອອກມາເປັນເພງເພງໜຶ່ງທີ່ມ່ວນຫຼາຍໆ. ເຮົາຈະຖ້າຟັງກັນວ່າເພງເພງນັ້ນ ແລະ ຕອນນີ້ມີຄຳຖາມມາຖາມອາຈານຢູ່ສອງສາມຄຳຖາມນີ້ ກໍຄືຕອນນີ້ເພງລາວມ່ວນຫຼາຍ ບໍ່ວ່າຈະເປັນເພງພັອບ ເພງພັງ ເພງແດນ ເພງຫຼາຍໆຢ່າງຫຼາຍໆແນວເລີຍເນາະ ທີ່ວ່າມີການພັດທະນາຫຼາຍ ແຕ່ສິ່ງໜຶ່ງກໍຄືວ່າອາດຈະປ່ຽນໄປຫຼາຍເນາະ ສຳລັບແນວເພງແດ່ ຄຳເວົ້າຄຳວ່າໃນການແຕ່ງເພງຈັ່ງຊີ້ນະ ມັນອາດຈະຟັງ ບາງຄັ້ງອາດຈະຟັງບໍ່ຄືລາວ ແຕ່ກໍເປັນລາວຫັ້ນແຫຼະ. ແຕ່ດຽວນີ້ຢາກຖາມອາຈານວ່າ ອາຈານມີທັດສະນະຄະຕິແນວໃດກ່ຽວກັບສິ່ງທີ່ປ່ຽນໄປນີ້ ດົນຕີລາວທີ່ປ່ຽນໄປຂະໜາດນີ້? ກະສະເພາະໂຕເອງ ຂ້າພະເຈົ້າເນາະ ກໍຮູ້ສຶກວ່າດີໃຈແຫຼະ ດີໃຈທີ່ວ່າເຫັນການປ່ຽນແປງຂອງວົງການດົນຕີລາວຫັ້ນນະ ມັນມີການພັດທະນາຂຶ້ນ. ເຫັນວ່າໄວລຸ້ນລາວ ໄວໜຸ່ມລາວເຮົານີ້ ມີຄວາມສາມາດໃນການຫຼິ້ນເພງຂອງສາກົນ ມີຄວາມສາມາດຫຼິ້ນ ບໍ່ວ່າທາງດ້ານແນວຄິດ ຫຼືວ່າກະສີມືຄວາມສາມາດ ແມ່ນວ່າພັດທະນາໄປໄດ້ໄກຫຼາຍ. ເຮົາມີຄວາມຮູ້ສຶກວ່າດີໃຈນຳ ແຕ່ວ່າມີບັນຫາໜຶ່ງຄືຢາກເນັ້ນໜັກຄືເລື່ອງຂອງພາສາຄຳເວົ້າ ສັບໄວຍາກອນຫັ້ນນະ ພະຍາຍາມການແຕ່ງເນື້ອແຕ່ງຫຍັງຂອງໂຕສິລະປິນ ຕ້ອງພະຍາຍາມໃຫ້ມັນຖືກກັບສັບຂອງລາວເຮົານີ້ ໄວຍາກອນລາວ ໄວຍາກອນລາວຕ້ອງໃຫ້ມັນຖືກ ພາສາລາວ ຕ້ອງໃຫ້ມັນຖືກເປະ ເລື່ອງດົນຕີເລື່ອງຫຍັງເຮົາກະໄປຕາມກັນ. ໝາຍເຖິງພັດທະນາເທົ່າໃດເທົ່າກັນເລີຍ. ແມ່ນໆ ຕ້ອງພັດທະນາໃຫ້ມັນໄດ້ເທົ່າເພິ່ນ ແມ່ນບໍ່ລະ? ຕ້ອງເຮັດໃຫ້ດີ ດີທີ່ສຸດ. ແລະ ຕອນນີ້ກໍຄື ສົມມຸດວ່າມີນັກດົນຕີເຮົາທີ່ວ່າກຳລັງມີເພງຢູ່ ແລະ ຢາກເຮັດເພງເພງໜຶ່ງຂຶ້ນມາເປັນເພງຂອງຕົວເອງ ຢາກມີອັລບັ້ມເປັນຂອງຕົວເອງ ຈັ່ງຊີ້ ສາມາດເຮັດໄດ້ຈັ່ງໃດອາຈານ ແລະ ຊິພົວພັນອາຈານຈັ່ງໃດ ມີຂັ້ນຕອນຈັ່ງໃດ ກຽມຫຍັງມາແດ່? ທຳອິດກໍຍ່າງມາຫາເຮົາເລີຍ ຍ່າງມາກໍໄດ້ ຂີ່ລົດມາກໍໄດ້ ໜ້າສະຕູດິໂອ ເອີ ມາຫາເຮົາເລີຍ. ແຕ່ວ່າສິ່ງທີ່ກຽມມາກໍບໍ່ມີຫຍັງຫຼາຍ ກໍມີແຕ່ອາດຈະມີເນື້ອເພງ ມີເນື້ອເພງ ແລ້ວກໍມາຮ້ອງເຂົ້າເປັນເດໂມໃຫ້ເຮົາເທົ່ານັ້ນ. ຢູ່ຫ້ອງອັດເລີຍບໍ່? ແມ່ນລະ ຢູ່ບ່ອນນີ້ລະ. ຄັນຮ້ອງມາແຕ່ບ້ານເອງ ກໍໄດ້ຄືກັນ. ກໍຄືວ່າຈັບເນື້ອເພງທີ່ຕົວເອງແຕ່ງແລ້ວມາຫາອາຈານຢູ່ນີ້ເລີຍ. ສ່ວນຄ່າໃຊ້ຈ່າຍເດອາຈານ ລົມກັນນຳຫຼັງ ຫຼືວ່າກັນເລີຍ? ລົມກັນນຳຫຼັງ ເຮັດແລ້ວແລ້ວຄ່ອຍລົມ ຫຼືວ່າບໍ່ທັນລົມ ບໍ່ລົມເລີຍກໍໄດ້. ແຕ່ວ່າລົມກັນນຳຫຼັງ ບໍ່ມີຫຍັງ ໃຈດີ ໃຈດີ. ເປັນເລື່ອງພາຍນອກເນາະ. ສ່ວນເບີໂທຕິດຕໍ່ອາຈານ ແລະ ທີ່ຢູ່ ຢູ່ນີ້ເລີຍ ຢູ່ນີ້ເລີຍ ຕືດ ເອົາມາແລ້ວ. ແລ້ວກໍສຸດທ້າຍນີ້ ພວກເຮົາກໍຂໍລາອາຈານໄປ ວ່າລົບກວນອາຈານມາດົນແລ້ວເດ້ ແລະ ບໍ່ ມື້ໜ້າມາກວນອີກກໍໄດ້. ຍັງເທື່ອອາຈານ ຍັງບໍ່ສຸດທ້າຍເທື່ອ ຢາກໃຫ້ອາຈານຝາກກັບແຟນເພງ ແຟນລາຍການ ແຟນທຸກໆແຟນທີ່ຕິດຕາມລາຍການກັບພວກເຮົາຢູ່ ກ່ຽວກັບລາຍການ Neo Society ກ່ອນທີ່ຈະຈາກກັນໄປ. ກະຝາກເຖິງທຸກຄົນທີ່ມັກໃນແນວວົງການດົນຕີເນາະ ທັງທີ່ເປັນສິນລະປິນ ຫຼືບໍ່ເປັນສິນລະປິນ ອາດຈະເປັນຜູ້ທີ່ມັກຟັງເພງ. ກະສຳລັບນ້ອງໆສິນລະປິນ ກະຂໍໃຫ້ຕັ້ງໃຈເຮັດໃນສິ່ງທີ່ໂຕເອງຄາດຫວັງ ທີ່ໂຕເອງວາດຝັນໄວ້ ໃຫ້ມັນໄປເຖິງໃຫ້ໄດ້ ແລ້ວມັນຈະສຳເລັດເອງ. ຕ້ອງຕັ້ງໃຈໃຫ້ມັນເຖິງທີ່ສຸດ. ແລ້ວກະລາຍການ Neo Society ອອກຍາກເຫຼືອເກີນ Neo Society ຢ້ຽມ.